ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ທັງພາຍໃນ ແລະ ຕ່າງປະເທດເດີ. ມານັ່ງພັກຜ່ອນຢູ່ນີ້ກ່ອນທ່ານຜູ້ຊົມ. ພຸ້ນ ມາແຕ່ຈຸດສຸມລາໂກພຸ້ນລະທ່ານຜູ້ຊົມ ໄປຖ່າຍຄລິບລົງຊ່ອງບ່າວຈ່ອຍພາທ່ຽວທ່ານຜູ້ຊົມ. ແລ້ວກໍມາຮອດນີ້ກໍຮອດບ້ານນ້ອງເດືອຍ ກໍມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງຈັງຫວັດໜອງບົວລຳພູເນາະ. ເພິ່ນຝາກເງິນມາໃຫ້ນ້ອງເພິ່ນຈຳນວນ 500 ບາດທ່ານຜູ້ຊົມ. ບ່າວຈ່ອຍກໍມາຮອດນີ້ກໍມາເປັນສະພານບຸນໃຫ້ເລີຍທ່ານຜູ້ຊົມ. ຕອນນີ້ 5 ໂມງກວ່າໆແລ້ວ ຍັງທັນໄດ້ອອກຈາກເຂດນີ້ ໜ້າຈະຖ່າຍທຳແລ້ວ ໜ້າຈະ 6 ໂມງພຸ້ນແຫຼະ. ຖືວ່າເມືອມືດເມືອຄ່ຳມື້ນີ້ ໄປເລາະພຸ້ນກໍໝົດມື້ແລ້ວມື້ນີ້ ຈົນນ້ຳລາຍກໍແຫ້ງໝົດແລ້ວ ເມື່ອຍເລີຍທ່ານຜູ້ຊົມ. ເອົາ ໃຫ້ໄດ້ກໍສູ້ໆ ກະຊ່ອງເຮົາ ຊ່ອງທີ່ເປີດ ແຕ່ກໍຍັງບໍ່ທັນໄດ້ຜ່ານກົດດອກທ່ານຜູ້ຊົມເນາະ ກໍກຳລັງລໍອະນຸມັດຢູ່. ຖ້າທ່ານຜູ້ຊົມຢາກ ຖ້າມັກຄລິບສະໄຕພາເລາະພາທ່ຽວ ກໍເຂົ້າໄປກົດຕິດຕາມໃຫ້ກຳລັງໃຈໄດ້. ຖ້າບໍ່ມັກແລ້ວບໍ່ໄປກົດກໍໄດ້ທ່ານຜູ້ຊົມເນາະ ແບບສະໄຕນັ້ນເນາະ. ຄືໄປເລາະບໍ່ມີຜູ້ສາວເດ້ຊ່ອງນັ້ນທ່ານຜູ້ຊົມເນາະ ບໍ່ໄດ້ຖ່າຍຜູ້ສາວ ແລ້ວກໍບໍ່ໄດ້ເຈາະເລິກນະ ແບບຖ່າຍແບບເພີນໆ ວິຖີຊີວິດໄປເລື້ອຍໆ ຕົວນັ້ນ. ຖ້າມັກສະໄຕນັ້ນແຫຼະ ໄປກົດຕິດຕາມໄດ້ ຖ້າບໍ່ມັກແລ້ວບໍ່ໄປກົດກໍຢ່າ ເພາະວ່າກົດໄປແລ້ວບໍ່ໄດ້ເບິ່ງເດ້ ກໍຄືເກົ່າ ພໍດີເຮັດໃຫ້ມັນເສຍອັນນັ້ນຊ່ອງເນາະທ່ານຜູ້ຊົມ. ເວົ້າສູ່ຟັງດອກວ່າຊັ້ນຊະ. ຕອນນີ້ກໍມາຮອດເຮືອນນ້ອງເດືອຍແລ້ວທ່ານຜູ້ຊົມເນາະ ບ້ານດຽວກັບນ້ອງວາດທີ່ແມ່ເພິ່ນຕາບອດຫັ້ນ ບ້ານດຽວນ້ອງວາດກັບນ້ອງມື ບ້ານສະກີທ່ານຜູ້ຊົມເນາະ. ເຮົາຈະເຂົ້າໄປຫານ້ອງເພິ່ນເລີຍ. ຕອນນີ້ເພິ່ນກໍມາແຕ່ໄຮ່ແລ້ວ ແລ້ວກໍມາແຕ່ບ້ານຍາດເພິ່ນໄດ້ສອງມື້ແລ້ວ. ບ່າວຈ່ອຍກໍບໍ່ໄດ້ຮູ້ຂ່າວດອກ ມາແລ້ວກໍລອງແວ່ເບິ່ງ ແລ້ວກໍເຫັນນ້ອງເພິ່ນພໍດີເນາະ. ໄປ ເຂົ້າໄປຫານ້ອງເພິ່ນເລີຍ. ເອົາມາຕ້ອນລູກບໍ່ນີ້? ໂຕມັນຍັງບໍ່ໄດ້ອອກນ້ຳຫຼາຍນັ້ນ ມັນເຮັດຂົມໆ ຖ້າມັນອອກໝົດຊ່ຳນີ້ແຫຼະ ຫວານໆ. ແບບນີ້ຫວານບໍ່ບັດນີ້ນະ? ໂຕນີ້ຫວານບໍ່ ເຂົາກິນນີ້? ເອີ ຈະລອງກິນເບິ່ງ ຂ້ອຍກິນແລ້ວຂ້ອຍ. ມັນໂປຈົນອອກຂາວໆນັ້ນ. ຈັກຫວານໆແນວໃດ ຫວານບໍ່? ຫວານແນວໃດບຸ? ຫວານໃດ? ໃຊ່ໂຕລະຫວານອອກໂປໆນີ້ບໍ່? ໂຕໜຶ່ງສົມບໍ່? ນີ້ແບບມັນອອກຊ່ຳນີ້ແຫຼະ ມັນບໍ່ແມ່ນສົມ ມັນຂົມໆ. ເອີ ມັນສົມ ມັນສຸກໂພດ. ບໍ່ ໂຕມັນບໍ່ໄດ້ ຍັງບໍ່ທັນສຸກປານໃດ ມັນອອກ ຫວານບໍ່? ມັນບໍ່ສຸກ. ອໍ ຫວານໆ ຂົມໆເນາະ. ມັນຫວານຟາດ ໆ ຫວານຟາດໆ ກໍວ່າແຫຼະ ອາຫານແບບຢູ່ໃນປ່າເນາະ ໝາກໄມ້ປ່າ ໝາກໄມ້ປ່າ. ເພິ່ນມາຕ້ອນລູກເພິ່ນນີ້ ແມ່ນບໍ່? ແຊບຢູ່ເດ້ ກໍເພິ່ນເຄີຍກິນ ຄືວ່າແຫຼະ ເພິ່ນກໍແຊບ ເຮົາກໍແຊບເນາະ. ຫຼາຍແລ້ວຢູ່ໃນປ່ານີ້ເນາະ. ຫຼາຍເອີຍ. ເອົາມາຕ້ອນລູກ ແລ້ວເຮົາກໍ ຂ້ອຍລະຄິດວ່າໝາກແພນ ໝາກອີ່ຫຍັງສົມໆ ມັນ ຂ້ອຍຄິດ ເອີ ແມ່ນບໍ່? ໝາກເມົາບໍ່? ເອີ້ນໝາກເມົາບໍ່? ໝາກຫຍັງສົມໆ ໝາກເມົາ. ລາວກໍສ້າງເອົາມາໃຫ້ເຮົາກິນ ເຮົາກໍແຊບເນາະ. ມັນຫວານ ເບິ່ງກິນເປັນຕາແຊບເລີຍ. ຫວານໜ້ອຍໜຶ່ງ ຫວານຝາດໆໜ້ອຍໜຶ່ງ ບໍ່ແມ່ນວ່າຝາດອີ່ຫຼີກະ. ເຮືອນບໍ່? ໂຕນີ້ບໍ່ເຮືອນລາວ. ແມ່ນ. ລາວມາຕ້ອນລູກ ເຮົາກໍເລີຍວ່າ ເອົ້າ ແປກ ບໍ່ເຄີຍກິນນະ. ບາງເທື່ອເຮົາໄປປ່າ ບາງເທື່ອເຮົາກິນ ເອາະ ແບບຫວານໆ ຫວານໆ ຈັກຫວານແນວໃດເນາະ. ມັນຫຼາຍສີ. ສີຂຽວສີຫຍັງກໍມີ. ຜູ້ລະແບະມາ ແບະມາຕອນເຫັນເພິ່ນກິນກັບເມຍເພິ່ນ ເຮົາກໍບໍ່ເຄີຍກິນ. ນ້ອງໃຈຄືຊິຮູ້ນີ້. ໄປ ເຮົາໄປຫານ້ອງເພິ່ນກ່ອນ ໜ້າຈະ ໂອ້ ຂຶ້ນມາເຮືອນເພິ່ນກ່ອນ. ໂອ້ ນີ້ ຫຼັນບວບໆແລ້ວ. ເອົາ ນັ່ງນຳຄືກັນກ່ອນເດ້. ສະບາຍດີ FC ນ້ອງ. ສະບາຍດີ. ນ້ອງເດືອຍເນາະ. ໂດຍ. ນ້ອງເດືອຍ ທ່ານຜູ້ຊົມ ມາມື້ກ່ອນກໍບໍ່ໄດ້ເຫັນ. ໄປໃສເກາະ? ໄປເອົາຫຼານ. ເອົາຫຼານຢູ່ບ້ານໃດເກາະ? ບ້ານປະຢູຍ. ບ້ານປະຢູຍ. ຄືຊິໄກເນາະ. ໄກ ທາງຈຸດສຸມລະໂກ. ທາງຈຸດສຸມລະໂກ. ມີໄຟຟ້າບໍ່? ບໍ່ມີ. ບໍ່ມີ. ຂີ່ລົດຈັກບໍ່? ແມ່ສະບາຍດີເດີ ບ້ານຊວນ. ດີ ບ້ານຊວນ. ນີ້ແມ່ເພິ່ນ ທາງຈຸດສຸມລະໂກ ຂີ່ລົດຈັກເຂົ້າໄປແລ້ວເນາະ. ລົດໃຫຍ່ຄືຊິບໍ່ໄດ້. ລົດຈັກ ທາງມັນຍາກ. ຍາກເນາະ. ລົດຈັກກໍຍາກບໍ່? ໄປ ຍາກ. ໄປຢູ່ພຸ້ນຈັກມື້? ໄປຢູ່ພຸ້ນ ຈັກມື້ 8 ມື້. ໂອ້ ຫຼາຍມື້ເຕີບ 8 ມື້ ໄປເອົາຫຼານເນາະ. ໄປເອົາຫຼານເຂົາຮືໃຫ້. ໂອ້ ເພິ່ນມານຳບໍ່? ເພິ່ນມານຳເອົາບໍ່ ຫຼືວ່າເພິ່ນໂທ? ມານຳ. ມານຳເອົາເນາະ. ວ່າໄປເອົາຫຼານໃຫ້ແດ່ເນາະ. ໂດຍ. ຂ້ອຍໄປຮືໃຫ້ບັດນີ້ນະທ່ານຜູ້ຊົມ. ມາສຸກ່ອນບໍ່ເຫັນເດ້ ບັດນີ້ເພິ່ນກໍມານີ້ໄດ້ຈັກມື້ແລ້ວສະມານີ້? ສອງມື້ ສອງມື້ເພິ່ນມານີ້ ໄປເອົາຫຼານເຈົ້າຢູ່ພຸ້ນ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ນີ້? ໜຶ້ງ ໜຶ້ງແລ້ວ. ມາມື້ກີ້ນີ້ເຫັນລາວຕຳເຂົ້າທ່ານຜູ້ຊົມ ຕຳເຂົ້າ ເພິ່ນວ່າຕຳ ມື້ເຊົ້ານີ້ກໍຕຳເນາະ. ມື້ເຊົ້ານີ້ຄົກໜຶ່ງ ມື້ເຊົ້າຄົກໜຶ່ງ. ໂດຍ ຕອນແລງອີກຈັກຄົກ? ຄົກໜຶ່ງ ຄົກໜຶ່ງອີກ. ຕຳຕອນເຊົ້າ ຕຳຕອນແລງ ນ້ອງເດືອຍ. ຊ່ວງນີ້ໄປເຮັດຫຍັງ ຮືໄຮ່ບໍ່ ຫຼື ປູກເຂົ້າ? ປູກເຂົ້າແລ້ວບໍ່? ເລີ່ມປູກແລ້ວເດ້ ເຂົ້າກໍຝົນຕົກແລ້ວເດ້. ເຂດນີ້ຝົນຕົກດຸກໍເລີ່ມປູກເຂົ້າ ຖ້າແມ່ນຄົນລາວເຮົາກໍແມ່ນຕົກກ້າແຫຼະ ຕົກກ້າດຳນາແຫຼະ ແຕ່ວ່າຕົກກ້າກ່ອນ ຕົກກ້າແລ້ວກໍໄຖຮຸດເນາະ. ມື້ອື່ນເດ້ ໄປໃສມື້ອື່ນ? ມື້ອື່ນກໍຄືກັນ ໄປປູກເຂົ້າອີກ ໄປເອົາແຮງເຂົາເຈົ້າ. ໂອ້ ໄປເອົາແຮງບໍ່? ປູກເຂົ້ານີ້ກໍໄປເອົາແຮງກັນເນາະ ປູກຜູ້ດຽວບໍ່ໄຫວເດ້ເນາະ. ບໍ່ໄຫວແຫຼະ. ແລ້ວກໍໄປເອົາແຮງ ແລ້ວໄປສົ່ງແຮງອີກ. ໂດຍ ເນາະ ໄປເອົາແຮງ ໄປສົ່ງແຮງເຂົາ. ເອົາແຮງເຂົາກໍຕ້ອງໄປສົ່ງແຮງເຂົາຄືນອີກ. ຈັກຄົນ ເອົາແຮງຈັກຄົນ? 11 ຄົນ. 11 ຄົນ. ໂດຍ ໂອ້ ຫຼາຍເດ້ເນາະ. 11 ຄົນນີ້ຈັກມື້ເຈົ້າເຮັດ ເຈົ້າຊັກເຂົາໃຫ້ເຈົ້າແລ້ວ? ສອງມື້ກໍແລ້ວ. ສອງມື້ແລ້ວ. ບາດນີ້ 11 ຄົນເຈົ້າກໍໄປສົ່ງ 11 ແຮງແລ້ວເນາະ. 11 ໄຮ່ພຸ້ນແຫຼະໄປ 11 ໄຮ່ກໍຖືວ່າແຕ່ລະໄຮ່ບາງຄົນຈັກມື້ຈັ່ງແລ້ວ ແຕ່ລະໄຮ່ບາງຄົນ ໄຮ່ບາງຄົນໃຫຍ່ນີ້? ແຕ່ລະໃຫຍ່ກໍສີ່ຫ້າມື້ແຫຼະ. ໂອ້ ເຮົາກໍໄດ້ໄປຈົນແລ້ວບໍ່? ໄປຈົນແລ້ວແຫຼະ ຊ່ອຍເຂົາ ໝົດແຮງກໍຊ່ອຍເຂົາ. ໂອ້ ໝົດແຮງກໍຊ່ອຍເຂົາຕໍ່ອີກ ເຮັດນຳກັນ. ເວົ້າງ່າຍວ່າເອົາແຮງເຂົາເລີຍ. ຊ່ອຍຕ່າງຊ່ອຍເລີຍເນາະ ເວົ້າງ່າຍໆວ່າໃຫ້ແລ້ວໄຮ່ໃຜໄຮ່ມັນ ທີ່ໄປຊ່ອຍກັນເນາະ. ແມ່ນ. ສົມມຸດວ່າໝົດແຮງແລ້ວກໍຊ່ອຍ ເຂົາຍັງບໍ່ແລ້ວກໍຊ່ອຍມັນແລ້ວເລີຍ. ໝົດແຮງກໍຊ່ອຍ ເຂົາຍັງບໍ່ແລ້ວ. ຊ່ອຍໃຫ້ເຂົາຈົນແລ້ວໝົດ ເພິ່ນວ່າ. ກໍ ໂອ້ 11 ແຮງນີ້ກໍຫຼາຍໆແລ້ວ ເດືອນນີ້ໝົດເດືອນແລ້ວ ໄປຊ່ອຍວຽກໝູ່ເດ້ ຊ່ອຍໝູ່ຄູ່ໃນບ້ານນີ້ແຫຼະ ໄຮ່ໃຜບໍ່ແລ້ວກໍຊ່ອຍຕໍ່ ຈົນໝົດຄູ່ໄຮ່ໝົດແລ້ວເນາະ ຈັ່ງໄດ້ເຊົາ. ນີ້ແຫຼະ ວິຖີຊີວິດຂອງເຂົາເຈົ້າ ຍາມໄຮ່ຍາມນາ ກໍໄດ້ໄປເຮັດໄຮ່. ກິນຫຍັງມື້ແລງ ໄດ້ຫຍັງກິນ? ບໍ່ໄດ້ຫາຫຍັງກິນ. ບໍ່ໄດ້ຫາ. ເມື່ອແຕ່ໄຮ່. ແມ່ກໍໄປກັນບໍ່ໄຮ່? ແມ່ກໍໄປຄືກັນ. ໄປເນາະ. ໄປໝົດ. ໄປໝົດ ມີແຕ່ຜູ້ຊາຍບໍ່ຢູ່ນີ້? ຜູ້ຊາຍກໍໄປ. ຜູ້ຊາຍກໍໄປເນາະ. ໃຜຊະຢູ່ເຮືອນ? ຢູ່ເຮືອນນ້ອງ. ນ້ອງນ້ອຍເນາະ. ໄປຊ່ອຍກັນແຫຼະ ຊ່ວງນີ້ຊ່ວງເອົາແຮງເອົານັ້ນແຫຼະ ສູ້ວຽກສູ້ງານແຫຼະທ່ານຜູ້ຊົມ. ໃນເຮືອນນອນກັນຈັກຄົນກ່ອນ ໃນເຮືອນນີ້ລະ? ສາວເຈົ້າກໍນອນນີ້ ສາວໜຶ່ງກໍນອນນີ້. ເອີ ມານອນນີ້ນຳກັນ ສາມ. ແມ່ຂ້ອຍບໍ່ມີພໍ່ ກໍເລີຍນອນຢູ່ເຮືອນຂ້ອຍ. ເອີ ນ້ອງເດືອຍນີ້ເພິ່ນບໍ່ມີພໍ່ທ່ານຜູ້ຊົມເນາະ. ພໍ່ເສຍ ຫຼາຍຄົນ. ພໍ່ເສຍແຕ່ດົນແລ້ວບໍ່? ແຕ່ດົນ. ຕັ້ງແຕ່ເຈົ້າຍັງນ້ອຍບໍ່? ຕອນນີ້ກໍ 7 ປີແລ້ວ ຕັ້ງແຕ່ຂ້ອຍອາຍຸ 10 ປີ. ໂອ້ ເສຍແຕ່ດົນແລ້ວ. ຄອບຄົວຂອງນ້ອງເພິ່ນທ່ານຜູ້ຊົມ ເຮືອນຊານກໍປະມານນີ້ລະ. ເພິ່ນກໍເຮືອນຄົວລາວເດ້ທ່ານຜູ້ຊົມ. ສາທຸ. ນ້ອງເດືອຍນີ້ກໍແຕ່ກ່ອນກໍໄປຮັບຈ້າງກັບນ້ອງວາດເພິ່ນນັ້ນແຫຼະທ່ານຜູ້ຊົມເນາະ. ດຽວນີ້ບໍ່ໄດ້ຮັບຈ້າງແລ້ວ ວຽກໃນເຮືອນຕົວເອງ ໃນຄອບຄົວຕົວເອງກໍຫຼາຍເນາະ. ໂດຍ. ເພາະວ່າຄັນໄປຮັບຈ້າງນີ້ກໍແມ່ນີ້ກໍບໍ່ໄດ້ ນັ້ນແຫຼະ ບໍ່ມີຜູ້ໃດຊ່ອຍວຽກຊ່ອຍງານເປັນຫຼັກ. ບໍ່ມີໃຜຊ່ອຍຕັກນ້ຳ. ຕັກນ້ຳ ແລ້ວກໍຕຳເຂົ້າ. ຕັກນ້ຳຕຳເຂົ້າແລ້ວ ຫາຢູ່ຫາກິນແລ້ວເນາະ. ທາງພຸ້ນເຂົ້າເພິ່ນເດ້ທ່ານຜູ້ຊົມ. ເຂົ້າເປືອກບໍ່ ຫຼືເຂົ້າສານທາງຫຼັງ? ເຂົ້າເປືອກ. ເຂົ້ານາ. ເຂົ້ານາເນາະ. ໂດຍ. ຍັງເຫຼືອເທົ່ານັ້ນບໍ່? ຍັງເຫຼືອເທົ່ານັ້ນແຫຼະ ບໍ່ໄດ້ກ່ຽວ. ໂອ້ ກ່ຽວກໍພໍໄດ້ກິນຢູ່ເນາະ. ເຂົ້າຈ້າວຫັ້ນລະ ປະມານນັ້ນແຫຼະທ່ານຜູ້ຊົມ. ຄອບຄົວນ້ອງເພິ່ນກໍໜ້າສົງສານທ່ານຜູ້ຊົມ. ເສົາຫຼັກບໍ່ມີແລ້ວເດ້ທ່ານຜູ້ຊົມ ກໍອາໄສແຕ່ລູກສາວລູກຊາຍແຫຼະ ພໍໄດ້ເປັນກຳລັງຫຼັກຂອງຄອບຄົວ ບໍ່ວ່າຈະເປັນວຽກງານຢ່າງອື່ນ. ເມື່ອຍແລ້ວເນາະ ເຮັດວຽກແຕ່ລະມື້ເນາະ. ເມື່ອຍ ເມື່ອຍກໍອົດເອົາ. ເມື່ອຍກໍອົດເອົາ ເພິ່ນວ່າ. ໂດຍ ຕ້ອງສູ້ແລ້ວເນາະ. ໂດຍ. ຄັນບໍ່ສູ້ບໍ່ໄດ້ແລ້ວ ເຮົາບໍ່ມີກຳລັງເດ້ ບໍ່ມີກຳລັງ ບໍ່ມີເສົາຫຼັກ ມີແຕ່ຊຸມເຈົ້າກັບ ເຈົ້າເປັນ ຜູ້ຊາຍນີ້ເປັນນ້ອງ ຫຼືເປັນອ້າຍ? ເປັນນ້ອງ. ເປັນນ້ອງເຈົ້າເອງເນາະ. ອ້າຍຜູ້ໜຶ່ງ. ອ້າຍນີ້ເອົາເມຍແລ້ວບໍ່ ຫຼືຍັງ? ຍັງ. ຍັງ. ເອີ ໃຄແນ່ໄດ້ອ້າຍຜູ້ໜຶ່ງ ພໍຍັງມີກຳລັງຜູ້ຊາຍຢູ່ ຊ່ອຍວຽກຊ່ອຍງານ ພໍໄດ້ເຮັດໄຮ່ ປູກເຂົ້າ ປູກມັນ ເຮັດນາແຊງກໍພໍແຕ່ໄດ້ກິນ ນາແຊງ ແລະ ນາປັງ ທ່ານຜູ້ຊົມ ພໍໄດ້ຈຸນເຈືອຄອບຄົວ. ສ່ວນວຽກຮັບຈ້າງເຂົາເຈົ້າບໍ່ໄດ້ໄປແລ້ວ ແຕ່ວຽກຕົວເອງກໍຖືວ່າພໍແຮງແລ້ວ. ໂອ້ ຄ່ຳແລ້ວເນາະ ເຮົາກໍເນາະ ຄ່ຳແລ້ວ ນ້ອງເພິ່ນກໍມາແຕ່ໄຮ່ ຕຳເຂົ້າປົກໆໆຢູ່ ທັນໜ້ອຍດຽວ ມາກໍທັນໜ້ອຍດຽວ ເຫັນເພິ່ນຕຳເຂົ້າ ລາວກໍສູ້ແລ້ວ ສູ້ຊີວິດ. ບໍ່ຄິດຊິໄປທຳງານອີກແລ້ວບັດນີ້ເນາະ? ບໍ່. ຫຼືວ່າແລ້ວປູກເຂົ້າແລ້ວໄປບໍ່? ບໍ່ຄິດ. ບໍ່ຄິດແລ້ວເນາະ. ເຮັດຢູ່ເຮືອນຕົວເອງ. ເຮັດຢູ່ເຮືອນຕົວເອງ. ໂດຍ. ສູ້ງານວຽກງານຕົວເອງເນາະ ຈັກໜ້ອຍກໍເສຍຫຍ້າເຂົ້າໄຮ່ ເສຍຫຍ້າເຂົ້າໄຮ່ ແລ້ວກໍເສຍຫຍ້າມັນ. ໂດຍ. ເນາະ ຕ້ອງໄດ້ເສຍແລ້ວ ຝົນຕົກເດ້ ເຂົ້າໄຮ່ຂຶ້ນ ກໍໄດ້ເສຍອີກທ່ານຜູ້ຊົມ ເພາະວ່າເພິ່ນເຮັດໄຮ່ກະປູກເຂົ້ານີ້ກະ ເຮົາສັກເຂົ້າໄຮ່ແປັບດຽວ ເຮົາຈູດໄຮ່ນີ້ກະຂຶ້ນແລ້ວແຫຼະ. ເອົາ ຈັ່ງໃດກໍສູ້ໆຕໍ່ໄປເນາະ. ໂດຍ ໂດຍ. ອ້າຍມາມື້ນີ້ກໍມີຜູ້ໃຫຍ່ໃຈບຸນທາງພຸ້ນລະ ທາງຈັງຫວັດໜອງບົວລຳພູ ເພິ່ນຝາກເງິນມາໃຫ້ ແຕ່ຊຸດກ່ອນພຸ້ນແຫຼະ ພ້ອມກັນກັບນ້ອງເນືອງ ແຕ່ວ່າເຈົ້າບໍ່ຢູ່ ມາມື້ນີ້ ບໍ່ເຫັນ ແລ້ວກໍເລີຍຄ້າງໄວ້ກ່ອນວ່າ ເອົ້າ ງວດໜ້າມື້ໃດໄດ້ທ່ຽວມາທາງນີ້ຈັ່ງເອົາມາໃຫ້ເນາະ. ຍົກມືນົບເອົາ ຍົກມືນົບໄວ້ ຂອບຄຸນຫຼາຍໆເດີ ບາດນີ້. ຂອບຄຸນຫຼາຍໆເດີ. ແບະ ມັນມີສາມໃບເດ້ ເພິ່ງນີ້ ເປີດແດ່ ຈັບໃຫ້ທ່ານຜູ້ຊົມເບິ່ງນຳແດ່. ເອີ ສາມໃບ ເອີ 500 ບາດກໍຈະປະມານນີ້ແຫຼະທ່ານຜູ້ຊົມ. ຕັ້ງຂຶ້ນອັນນີ້ ເອີ ໂອເຄ ພໍໄດ້ເງິນຊື້ກິນຊື້ຢູ່ເນາະ. ໂດຍ. ໂອ້ ໄປຮັບຈ້າງເຂົາກໍສາມມື້ພຸ້ນແຫຼະເນາະ. ໄປຮັບຈ້າງປູກມັນກໍ ໂອ້ ເພື່ອຊິໄດ້ເງິນ ບໍ່ແມ່ນງ່າຍ. ແມ່ນ. ອ້າຍເຫັນເຂົາໄປຮັບຈ້າງຫຼົກມັນນະ ວັນລະແສນນະ. ປາໂຕ ແດດອັນນັ້ນ ຈົນຊິເປັນອັນອື່ນ ຈົນຊິເປັນລົມ. ຈົນເປັນໄຂ້. ຈົນເປັນໄຂ້ອີ່ຫຼີ. ອ້າຍເຫັນເຂົາເຮັດ ໂອ້ ແດດແບບແດດເດືອນ 4 ເດືອນ 5 ນີ້ ແດດຮ້ອນຂະໜາດ. ວັນລະແສນ ກໍຍັງດີວ່າເຂົາຈ້າງວັນລະແສນ ຄັນເຂົາຈ້າງຖືກກວ່ານີ້ແຮງກະເຕະ ແຮງໜັກ. ອັນນັ້ນກໍ ໂອ້ ລອດລົ້ມລອດຕາຍ ຈົນບາງເທື່ອກໍເຖົ້າແກ່ເຂົາພາ ເຈົ້າຂອງສວນເຂົາພາພັກຈັ່ງພັກເຫັນ. ເຂົາພາເຮັດກໍເຮັດ. ໂອ້ ລຳບາກເນາະ. ເຂົາບໍ່ໃຫ້ພັກກໍເຮັດ. ເຂົາບໍ່ໃຫ້ພັກກໍເຮັດເດ້ທ່ານຜູ້ຊົມເອີຍ. ແດດກໍໄດ້ສູ້ຢູ່ຫັ້ນແຫຼະ. ບ່າວຈ່ອຍນະໄປສົ່ງແຮງເຂົາມື້ນັ້ນ ໄປຫຼົກມັນເດືອນ 4 ເດືອນ 5 ໂອ້ ມັນຮ້ອນຈົນແບບວ່າຊິເປັນລົມ ກໍວ່າມັນຈະເປັນວິນເປັນນັ້ນໄປເລີຍນະທ່ານຜູ້ຊົມ. ແດດມັນເອົ້າແຮງເດ້ ເກືອບເປັນໄຂ້. ດີແຕ່ກິນຢາຕ້ານໄວ້ກ່ອນ. ເງິນຊຸມື້ນີ້ຫາຍາກ ແຕ່ໃຊ້ງ່າຍ. ບໍ່ແມ່ນເງິນຫາງ່າຍເດ້ ເງິນຫາຍາກ ແຕ່ວ່າໃຊ້ງ່າຍ ແປັບດຽວເນາະ. ບັດມີເງິນຢູ່ໃນມື ບໍ່ມີຫຍັງກໍໝົດ ຈັກຊື້ຫຍັງອີ່ຫຍັງ. ເອີ ຊື້ອີ່ຫຍັງກໍແປັບດຽວເນາະ. ບັດຮັບຈ້າງເຂົາເດ້ ໝົດມື້ກໍບໍ່ໄດ້ພັກ. ຄືເຈົ້າແລ້ວໄປຮັບຈ້າງງານກໍ່ສ້າງຢູ່ ຢູ່ໃສກໍ ຢູ່ມະຫາໄຊ. ຢູ່ເມືອງມະຫາໄຊ. ເມືອງມະຫາໄຊ. ຜັກກໍບໍ່ໄດ້. ໄປໄດ້ຈັກມື້ກໍໄປເຮັດຮັບຈ້າງນະ? ເກົ້າມື້. ເກົ້າມື້. ໄດ້ແຕ່ 300,000. ໄດ້ 300,000 ເນາະ. ມາ ງານກໍ່ສ້າງນີ້ໄດ໋ ຊິເພິ່ນໄປໄດ໋. ບໍ່ໄຫວ. ໄປກັບນ້ອງວາດ ນ້ອງວາດແມ່ຕາບອດນະ ແມ່ເພິ່ນຕາບອດນະທ່ານຜູ້ຊົມເນາະ. ບໍ່ແມ່ນນ້ອງວາດບ້ານບ່າວຈ້ອຍເດ້ ນ້ອງວາດເພິ່ນຕາບອດຫັ້ນ ລາວກໍ ເອົາລະ ຄ່ອຍຄ່ຳຍາມແລງລະ ມືດແລ້ວທາງພຸ້ນ ບ່າວຈ້ອຍຊິໄດ້ກັບແລ້ວ ມືດ ຊິຂໍໂຕກັບກ່ອນ. ມື້ໜ້າຈັ່ງມາແວ່ມາຢາມອີກເດີ. ໂດຍ. ເອົາ ຄລິບນີ້ກໍຂໍຈົບໄວ້ສ່ຳນີ້ກ່ອນ. ສະບາຍດີ FC ແດ່ລະ. ສະບາຍດີ.